ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອັນວົນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນພະຫັດ ວັນທີ 30 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມໂດຍຂ້າພະເຈົ້າ ສຸທິກຽດ ທະວີສຸກ. ສະບາຍດີເອື້ອຍພັນງາ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ. ມາພົບກັນໃນມື້ນີ້ເປັນມື້ເກືອບທ້າຍອາທິດແລ້ວ ເຈົ້າ ແລະກໍເປັນມື້ເອີ້ນວ່າທ້າຍໆເດືອນແລ້ວ. ແມ່ນແຫຼະ ອີກມື້ໜຶ່ງ ອີກມື້ໜຶ່ງ ມື້ອື່ນກໍເປັນມື້ສິ້ນສຸດຂອງເດືອນກໍລະກົດ ກ້າວເຂົ້າສູ່ເດືອນສິງຫາຢ່າງເປັນທາງການ. ເຈົ້າ ແລະໃນມື້ວານນີ້ກໍເປັນ ບັນດາຊາວພຸດທັງຫຼາຍ ຊາວພຸດສາສະນິກະຊົນກໍໄດ້ມີການໄປວັດ ຕັກບາດຖວາຍສັງຄະທານ ເນື່ອງໃນວັນບຸນເຂົ້າພັນສາຕາມຮີດຄອງປະເພນີລາວ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ໃນເຊົ້າມື້ນີ້ພວກເຮົາກໍຍັງມີຂ່າວສຳຄັນເຊັ່ນເຄີຍມານຳສະເໜີຕໍ່ບັນດາທ່ານ. ທຳອິດພວກເຮົາໄປຕິດຕາມທີ່ໃນລະຫວ່າງວັນທີ 27 ຫາ 28 ກໍລະກົດ 2026 ຄະນະລັດຖະບານໄດ້ດຳເນີນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນກໍລະກົດ. ຫຼັງຈາກປິດກອງປະຊຸມ, ທ່ານ ເຄິງຄຳ ແກ້ວໜູຈັນ ຮອງລັດຖະມົນຕີ ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ມີການຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນຂອງກອງປະຊຸມໃນຄັ້ງນີ້. ໃນວັນທີ 28 ກໍລະກົດ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ເຄິງຄຳ ແກ້ວໜູຈັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຜົນຂອງກອງປະຊຸມສະໄໝສາມັນຂອງລັດຖະບານ ປະຈຳເດືອນກໍລະກົດ 2026 ໃຫ້ຮູ້ວ່າ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານຕາງໜ້າເຂົ້າຮ່ວມແບບເຊິ່ງໜ້າ, ບັນດາປະທານ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາແຂວງ ເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳຄິດເຫັນຕໍ່ກັບບົດລາຍງານສະພາບພົ້ນເດັ່ນປະຈຳເດືອນກໍລະກົດ ແລະ ທິດທາງແຜນວຽກຈຸດສຸມໃນເດືອນສິງຫາ 2026. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ ສີ່ວາລະສຳຄັນຄື ວາລະທີ 1 ການປະຕິບັດວຽກງານຈຸດສຸມພົ້ນເດັ່ນປະຈຳເດືອນກໍລະກົດ ແລະ ທິດທາງແຜນການປະຈຳເດືອນສິງຫາ 2026 ຂອງລັດຖະບານ. ໃນນັ້ນ, ວຽກງານພົ້ນເດັ່ນປະຈຳເດືອນກໍລະກົດ 2026 ເຫັນວ່າ ທົ່ວປະເທດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ເອົາໃຈໃສ່ເກັບກູ້ອາວຸດ, ວັດຖຸລະເບີດ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ, ແກ້ງສະແກມເມີ, ການລັກລອບຂຸດຄົ້ນແຮ່ທາດ, ການລັກລອບຄົນເຂົ້າອອກເມືອງ, ການນຳເຂົ້າ ແລະ ນຳໃຊ້ພາຫະນະບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ສາມາດເກັບລາຍຮັບເຂົ້າງົບປະມານໄດ້ 64% ຂອງແຜນການປີ, ປະຕິບັດແຜນລາຍຈ່າຍງົບປະມານໄດ້ 42% ຂອງແຜນການປີ, ສະສົມຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າບໍ່ຫຼຸດ 5 ເດືອນ, ຄວບຄຸມອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 7.6%. ພ້ອມກັນນັ້ນ, ການກໍ່ສ້າງປັບປຸງໂຄງລ່າງພື້ນຖານ, ເສັ້ນທາງ, ຂົວ, ການຜະລິດສິນຄ້າຮັບໃຊ້ພາຍໃນ ແລະ ສົ່ງອອກ, ການພັດທະນາວຽກງານການສຶກສາ, ສາທາລະນະສຸກ, ພະລັງງານໄຟຟ້າ, ການສົ່ງເສີມ ແລະ ຄຸ້ມຄອງການລົງທຶນ, ການອອກໃບຕາດິນ, ການຄຸ້ມຄອງພັດທະນາສີມືແຮງງານ, ການພັດທະນາພື້ນຖານໂຄງລ່າງການທ່ອງທ່ຽວ, ການສ້າງ ແລະ ປັບປຸງກົດໝາຍ, ການແກ້ໄຂບັນຫານ້ຳມັນເຊື້ອໄຟ, ການຫັນເປັນດິຈິຕອນ ແລະ ທັນສະໄໝ, ການປະຕິບັດຄຳຕັດສິນຂອງສານທີ່ໄດ້ໃຊ້ຢ່າງເດັດຂາດ, ການເຄື່ອນໄຫວວຽກງານການຕ່າງປະເທດ, ການປັບປຸງການຈັດຕັ້ງແຕ່ລະຂັ້ນ, ການປະກາດສ້າງຕັ້ງຕາແສງ ແລະ ອື່ນໆ, ລ້ວນແຕ່ສືບຕໍ່ມີຄວາມຄືບໜ້າເປັນກ້າວໆ. ຄຽງຄູ່ກັບຜົນສຳເລັດດັ່ງກ່າວ, ກໍຍັງມີວຽກງານຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ ໃຫ້ມີການຫັນປ່ຽນດີຂຶ້ນກວ່າເກົ່າ, ເປັນຕົ້ນ ບັນຫາສະແກມເມີ, ບັນຫາຢາເສບຕິດ, ອຸບັດຕິເຫດທາງຖະໜົນ, ອັກຄີໄພ, ຂີ້ລັກງັດແງະ ແລະ ການສ້າງຄວາມບໍ່ສະຫງົບຢູ່ພາຍໃນສັງຄົມ, ບັນຫາໄຟຟ້າຕົກ, ການສະໜອງນ້ຳປະປາບໍ່ພຽງພໍ, ການລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ການລັກລອບຄົນເຂົ້າອອກເມືອງ, ບັນຫາຂີ້ລັກ, ປຸ້ນຈີ້ຊິງຊັບ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ການຄຸ້ມຄອງລາຄາສິນຄ້າ, ຄວາມຕື່ນຕົວເປັນເຈົ້າໃນການຈັດຕັ້ງປະຕິບັດທິດຊີ້ນຳຂອງລັດຖະບານ, ການພັດທະນາປັບປຸງໂຄງລ່າງພື້ນຖານເສັ້ນທາງ ແລະ ອື່ນໆ. ສຳລັບວາລະທີ 2 ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາຜົນການຄົ້ນຄວ້າປັບປຸງບັນຊີກິດຈະການຄວບຄຸມຕາມກົດໝາຍວ່າດ້ວຍການສົ່ງເສີມການລົງທຶນ ໂດຍຫຼຸດລົງຈາກ 44 ລາຍການມາເປັນ 20 ລາຍການ ເພື່ອໃຫ້ສອດຄ່ອງກັບທ່າອ່ຽງການພັດທະນາເສດຖະກິດສັງຄົມ ກໍຄືກົດໝາຍທີ່ກ່ຽວຂ້ອງ. ສຳລັບວາລະທີ 3 ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາບັນດາຮ່າງກົດໝາຍທີ່ຈະນຳເຂົ້າຜ່ານກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10 ຈຳນວນ 16 ສະບັບ. ໃນນັ້ນມີກົດໝາຍສ້າງໃໝ່ສອງສະບັບ ແລະ ສະບັບປັບປຸງ 14 ສະບັບ. ກອງປະຊຸມໄດ້ຊີ້ນຳກະຊວງ, ອົງການ ແລະ ພາກສ່ວນກ່ຽວຂ້ອງ ສືບຕໍ່ນຳເອົາຮ່າງກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຂະແໜງການຕົນ ໄປປັບປຸງຕື່ມບາງຈຸດ ໃຫ້ມີເນື້ອໃນຄົບຖ້ວນສົມບູນຂຶ້ນກວ່າເກົ່າ. ສຳລັບວາລະທີສີ່ ກອງປະຊຸມເຫັນດີດ້ານຫຼັກການ ຮັບຮອງເອົາຮ່າງນິຕິກຳຈຳນວນສີ່ສະບັບ ຄື ໜຶ່ງ ຮ່າງມະຕິວ່າດ້ວຍການພັດທະນາຊົນນະບົດ, ການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ, ຕອບສະໜອງການພັດທະນາໃນເງື່ອນໄຂໃໝ່. ສອງ ແມ່ນຮ່າງກົດໝາຍວ່າດ້ວຍການປົກປ້ອງເງິນຝາກ. ສາມ ແມ່ນຮ່າງກົດໝາຍວ່າດ້ວຍການຈະລາຈອນທາງບົກ ແລະ ສີ່ ແມ່ນຮ່າງກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ. ກອງປະຊຸມໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງ ນຳເອົາບັນດາຮ່າງນິຕິກຳດັ່ງກ່າວໄປປັບປຸງໃຫ້ມີເນື້ອໃນຄົບຖ້ວນສົມບູນ, ລະອຽດ, ຈະແຈ້ງ, ຮັດກຸມ ແລະ ສອດຄ່ອງກັບທິດທາງການພັດທະນາເສດຖະກິດສັງຄົມໃນຕໍ່ໜ້າ ເພື່ອນຳສະເໜີຕໍ່ກອງປະຊຸມສະພາແຫ່ງຊາດພິຈາລະນາຮັບຮອງ. ແຜນວຽກຈຸດສຸມໃນເດືອນສິງຫາ 2026 ລັດຖະບານຈະສືບຕໍ່ເອົາໃຈໃສ່ໃນການປະຕິບັດວຽກງານຈຸດສຸມທີ່ສຳຄັນ ຈຳນວນ 15 ວຽກດັ່ງນີ້: ໜຶ່ງ ສືບຕໍ່ສຸມໃສ່ຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໃນຂອບເຂດທົ່ວປະເທດ, ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ເຂັ້ມງວດ ແລະ ເດັດຂາດກວ່າເກົ່າ, ຕິດຕາມຕອບໂຕ້ບັນດາຂ່າວບິດເບືອນ ແລະ ໃສ່ຮ້າຍປ້າຍສີຕ່າງໆ, ການກະກຽມຄວາມພ້ອມຮອບດ້ານໃນການຮັບມືກັບໄພນ້ຳຖ້ວມ ເພື່ອຊ່ວຍເຫຼືອປະຊາຊົນເຂດນ້ຳຖ້ວມໃຫ້ທັນການ ແລະ ປອດໄພ. ສອງ ສຸມໃສ່ການເກັບລາຍຮັບງົບປະມານຈາກແຫຼ່ງລາຍຮັບທີ່ມີຢູ່ແລ້ວໃຫ້ຄົບຖ້ວນ, ເລັ່ງທວງໜີ້ຕ້ອງຮັບທີ່ຍັງຄ້າງຊຳລະ, ໜີ້ສິນ, ຄ່າບິນຜ່ານນ່ານຟ້າ ແລະ ອື່ນໆ, ລວມເຖິງການເກັບຄ່າທຳນຽມ ແລະ ຄ່າບໍລິການຕ່າງໆ ຢູ່ບັນດາຂະແໜງການ ແລະ ດ່ານສາກົນ, ຮີບຮ້ອນຄົ້ນຄວ້ານະໂຍບາຍ, ກົນໄກການຄຸ້ມຄອງຮ້ານຄ້າປອດພາສີໃນຕົວເມືອງ ເພື່ອກະຕຸ້ນກຳລັງຊື້ຂອງນັກທ່ອງທ່ຽວ, ສືບຕໍ່ຄົ້ນຄວ້ານະໂຍບາຍພິເສດສຳລັບການພັດທະນາແຂວງຫົວພັນ ແລະ ແຂວງຜົ້ງສາລີໃຫ້ສຳເລັດໃນເດືອນສິງຫາ 2026. ສາມ ຕິດຕາມລາຄານ້ຳມັນໃນຕະຫຼາດໂລກຢ່າງໃກ້ຊິດ ແລະ ກຽມພ້ອມຮັບມືຕໍ່ກັບຄວາມສ່ຽງໃນການຂາດແຄນ ແລະ ເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟ ເພື່ອຮັບປະກັນການສະໜອງນ້ຳມັນເຊື້ອໄຟໃຫ້ພຽງພໍ, ປ້ອງກັນ ແລະ ແກ້ໄຂການກັກຕຸນ ແລະ ປັບໂຄງສ້າງລາຄາໃຫ້ແທດເໝາະກັບສະພາບຕົວຈິງ, ຮີບຮ້ອນຄົ້ນຄວ້າກຳນົດທາງເລືອກໃນການລົງທຶນກໍ່ສ້າງທໍ່ນ້ຳມັນຈາກສາທາລະນະລັດສັງຄົມນິຍົມຫວຽດນາມ ມາສາທາລະນະລັດປະຊາທິປະໄຕປະຊາຊົນລາວ, ແລ້ວລາຍງານລັດຖະບານໃນເດືອນສິງຫາ 2026. ສືບຕໍ່ຊຸກຍູ້ການປະຕິບັດນະໂຍບາຍສົ່ງເສີມການນຳໃຊ້ລົດໄຟຟ້າ ແລະ ພະລັງງານທົດແທນໃຫ້ແຂງແຮງ ເພື່ອຫຼຸດຜ່ອນການນຳໃຊ້ນ້ຳມັນເຊື້ອໄຟ, ເອົາໃຈໃສ່ຕິດຕາມກວດກາຄວາມປອດໄພຂອງເຂື່ອນ ແລະ ການບໍລິຫານຈັດການນ້ຳໃນເຂື່ອນ, ສ້າງແຜນຮັບມືຕໍ່ກັບບັນຫາໄຟຟ້າຕົກ, ໄຟຟ້າດັບທີ່ອາດຈະເກີດຂຶ້ນ, ປັບປຸງແກ້ໄຂບັນຫາສາຍໄຟຟ້າ, ໝໍ້ແປງ, ສາຍເຄເບິ້ນທີ່ມີອາຍຸການໃຊ້ງານຫຼາຍປີ ເພື່ອປ້ອງກັນການເກີດອັກຄີໄພ. ສີ່ ສືບຕໍ່ສຸມໃສ່ສ້ອມແປງບັນດາເສັ້ນທາງຫຼວງແຫ່ງຊາດ ແລະ ເສັ້ນທາງຫຼວງທ້ອງຖິ່ນທີ່ອາດໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ, ເດັດຂາດບໍ່ໃຫ້ການສັນຈອນຖືກຕັດຂາດ ແລະ ກໍ່ສ້າງບັນດາເສັ້ນທາງທີ່ກຳນົດໃນແຜນແລ້ວໃຫ້ມີຄວາມຄືບໜ້າໄວ. ຫ້າ ສືບຕໍ່ສຸມໃສ່ຊຸກຍູ້ການຜະລິດລະດູຝົນ, ຕິດຕາມເຝົ້າລະວັງ ແລະ ແຈ້ງໃຫ້ຊາວກະສິກອນກະກຽມຮັບມືກ່ຽວກັບສະພາບການປ່ຽນແປງດິນຟ້າອາກາດ, ພະຍາດພືດ, ສັດທີ່ອາດຈະມີຜົນກະທົບຕໍ່ກັບການຜະລິດຂອງປະຊາຊົນ. ຫົກ ສືບຕໍ່ກະກຽມການຈັດການສອບເສັງຄັດເລືອກເອົານັກຮຽນເຂົ້າຮຽນໃນສົກຮຽນ 2026-2027 ແລະ ປຸກລະດົມສ້າງເງື່ອນໄຂທີ່ເອື້ອອຳນວຍໃຫ້ແກ່ລູກຫຼານສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ, ກະກຽມເປີດສົກຮຽນໃໝ່ໃນທຸກຊັ້ນຮຽນ, ພ້ອມທັງແກ້ໄຂບັນຫາການປະລະການຮຽນ ແລະ ສົ່ງເສີມວຽກງານກິລາໃຫ້ມີຄວາມເຂັ້ມແຂງ ເພື່ອກຽມຄວາມພ້ອມການເຂົ້າຮ່ວມການແຂ່ງຂັນລະດັບຕ່າງໆ. ສືບຕໍ່ພັດທະນາສີມືແຮງງານໃຫ້ມີຄຸນນະພາບ, ສະໜອງແຮງງານໃຫ້ພຽງພໍກັບຄວາມຕ້ອງການ, ຄຸ້ມຄອງການເຄື່ອນຍ້າຍແຮງງານເຂົ້າອອກຕາມດ່ານຕ່າງໆໃນຂອບເຂດທົ່ວປະເທດ. ແປດ ສືບຕໍ່ຊຸກຍູ້ສົ່ງເສີມ ແລະ ດຶງດູດການລົງທຶນພາຍໃນ ແລະ ຕ່າງປະເທດ, ຕິດຕາມກວດກາການຈັດຕັ້ງປະຕິບັດບັນດາໂຄງການລົງທຶນຂະໜາດໃຫຍ່ທີ່ໄດ້ຮັບອະນຸຍາດສຳປະທານ ໃຫ້ດຳເນີນໄປຕາມກົດໝາຍ, ລະບຽບການ ແລະ ສັນຍາກຳນົດໄວ້. ເກົ້າ ສືບຕໍ່ຕິດຕາມເຝົ້າລະວັງ, ປ້ອງກັນ ແລະ ແກ້ໄຂການລະບາດຂອງພະຍາດຕາມລະດູການທີ່ຈະກະທົບຕໍ່ສຸຂະພາບ, ຊີວິດການເປັນຢູ່ຂອງປະຊາຊົນ. ສືບຕໍ່ປັບປຸງຍົກລະດັບຄຸນນະພາບການບໍລິການ, ການຫັນເປັນທັນສະໄໝ ແລະ ການຄຸ້ມຄອງການບໍລິການຂອງໂຮງໝໍເອກະຊົນໃຫ້ຮັດກຸມ. 10 ສືບຕໍ່ສຸມໃສ່ແກ້ໄຂບັນຫາທີ່ຕິດພັນກັບຂົງເຂດວັດທະນະທຳ ແລະ ການທ່ອງທ່ຽວໃຫ້ເຂັ້ມແຂງກວ່າເກົ່າ, ເປັນຕົ້ນບັນຫາປ້າຍໂຄສະນາ, ບັນຫາສຽງເນືອງນັນເກີນຂອບເຂດ ແລະ ປາກົດການຫຍໍ້ທໍ້ຕ່າງໆທີ່ມັກເກີດຂຶ້ນ. 11 ສຸມໃສ່ຈັດຕັ້ງຜັນຂະຫຍາຍຜົນບັນດາກອງປະຊຸມ, ຜົນການເຄື່ອນໄຫວວຽກງານຕ່າງປະເທດຂອງການນຳພັກລັດ ຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃຫ້ເປັນຮູບປະທຳຫຼາຍຂຶ້ນ, ກະກຽມຮອບດ້ານໃຫ້ແກ່ການເຄື່ອນໄຫວຕ່າງປະເທດຂອງການນຳຂັ້ນສູງ ແລະ ການຕ້ອນຮັບຄະນະຜູ້ແທນຕ່າງໆ ທີ່ຈະມາຢ້ຽມຢາມ ສປປ ລາວ. 12. ໃຫ້ແຕ່ລະກະຊວງ, ອົງການທຽບເທົ່າ ເປັນເຈົ້າການປະຕິບັດລົງຮາກຖານຊ່ວຍແຂວງ ຕາມຂໍ້ຕົກລົງສະບັບເລກທີ 27/ນຍ ລົງວັນທີ 20 ເມສາ 2026. 13. ໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ ແລະ ອົງການປົກຄອງທ້ອງຖິ່ນ ສັງລວມກ່ຽວກັບການຈັດຕັ້ງປະຕິບັດທິດຊີ້ນຳຂອງລັດຖະບານ ຕາມມະຕິ, ຄຳສັ່ງ, ແຈ້ງການຕ່າງໆ ໃນໄລຍະເດືອນມິຖຸນາ ຫາເດືອນກໍລະກົດ 2026 ແລ້ວລາຍງານໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອສັງລວມລາຍງານທ່ານນາຍົກລັດຖະມົນຕີ ແລະ ທ່ານຮອງນາຍົກລັດຖະມົນຕີຜູ້ຊີ້ນຳໄດ້ຮັບຊາບ ແລະ ມີທິດຊີ້ນຳ. ສຸມໃສ່ກະກຽມກົດໝາຍຕ່າງໆ ທີ່ຈະນຳເຂົ້າພິຈາລະນາໃນກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10 ໃຫ້ຮັບປະກັນທາງດ້ານເນື້ອໃນ ແລະ ທ່ວງທັນເວລາ. 15. ສືບຕໍ່ກະກຽມ ແລະ ປັບປຸງເອກະສານທີ່ຈະລາຍງານຕໍ່ກອງປະຊຸມກົມການເມືອງສູນກາງພັກ ໃນຕົ້ນເດືອນສິງຫາ 2026 ຊຶ່ງປະກອບມີກະຊວງປ້ອງກັນປະເທດ, ກະຊວງສຶກສາທິການ, ກິລາ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ກະຊວງການຕ່າງປະເທດ. ໃນຕອນທ້າຍ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງນຳເອົາແຜນວຽກຈຸດສຸມປະຈຳເດືອນສິງຫາ 2026 ທີ່ກອງປະຊຸມໄດ້ເອກະພາບກັນ ໄປປັບປຸງເຂົ້າໃນແຜນວຽກຂອງຂະແໜງການຂອງຕົນໃຫ້ລະອຽດ, ມີການແບ່ງຄວາມຮັບຜິດຊອບໃຫ້ການຈັດຕັ້ງບຸກຄະລາກອນແຕ່ລະຂັ້ນ ແລະ ມີຄາດໝາຍເວລາສຳເລັດຊັດເຈນ, ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະຂະແໜງການ. ສະພາທິດສະດີສູນກາງພັກໄດ້ຈັດກອງປະຊຸມຄະນະປະຈຳສະພາທິດສະດີສູນກາງພັກ ຮ່ວມກັບທາງຄະນະຮັບຜິດຊອບກະກຽມເນື້ອໃນຮ່າງມະຕິວ່າດ້ວຍການສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຄະນະຮັບຜິດຊອບຮ່າງມະຕິຂອງກະຊວງອຸດສາຫະກຳ ແລະ ການຄ້າ. ກອງປະຊຸມຄະນະປະຈຳສະພາທິດສະດີສູນກາງພັກໄດ້ຮ່ວມກັບທາງຄະນະຮັບຜິດຊອບກະກຽມເນື້ອໃນຮ່າງມະຕິວ່າດ້ວຍການສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຄະນະຮັບຜິດຊອບຮ່າງມະຕິຂອງກະຊວງອຸດສາຫະກຳ ແລະ ການຄ້າ. ໂດຍການເປັນປະທານຂອງສະຫາຍສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ປະທານສະພາທິດສະດີສູນກາງພັກ, ມີຄະນະປະຈຳສະພາທິດສະດີສູນກາງພັກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເພື່ອຄົ້ນຄວ້າ ແລະ ປະກອບຄວາມເຫັນໃສ່ຮ່າງມະຕິສອງສະບັບຂອງທາງຄະນະບໍລິຫານງານສູນກາງພັກ ສະໄໝທີ 12 ຄືການສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ການຊຸກຍູ້ສົ່ງເສີມ ແລະ ພັດທະນາເສດຖະກິດໃນເງື່ອນໄຂໃໝ່. ສຳລັບຮ່າງມະຕິວ່າດ້ວຍການສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນ ແມ່ນມະຕິທີ່ມີຄວາມສຳຄັນທາງຍຸດທະສາດ, ເພາະເປັນການວາງທິດທາງໃນການປະສານສອງພາລະກິດຍຸດທະສາດຂອງຊາດ ກໍຄືການປ້ອງກັນປະເທດ ແລະ ການພັດທະນາປະເທດໃຫ້ເປັນເອກະພາບກັນຢ່າງແໜ້ນແຟ້ນ. ເຊິ່ງການສ້າງທ່າສະໜາມປ້ອງກັນຊາດທົ່ວປວງຊົນ ແລະ ທ່າສະໜາມຄວາມສະຫງົບທົ່ວປວງຊົນ ຈະຕ້ອງຖືເອົາປະຊາຊົນເປັນຮາກຖານ, ເອົາການສ້າງຄວາມເຂັ້ມແຂງທາງການເມືອງ, ເສດຖະກິດ, ວັດທະນະທຳ ແລະ ສັງຄົມເປັນຮາກຖານສຳຄັນ ເພື່ອສ້າງທ່າແຮງຈາກພາຍໃນໃຫ້ມີຄວາມເຂັ້ມແຂງ, ສາມາດຮັບມືກັບຄວາມສ່ຽງ ແລະ ຄວາມທ້າທາຍໄດ້ທຸກດ້ານ ແລະ ຮ່າງມະຕິວ່າດ້ວຍການຊຸກຍູ້ສົ່ງເສີມ ແລະ ພັດທະນາເສດຖະກິດໃນເງື່ອນໄຂໃໝ່ ແມ່ນການພັດທະນາເສດຖະກິດໃນໄລຍະໃໝ່ທີ່ຈຳເປັນຕ້ອງໄດ້ມີການປ່ຽນແປງແນວຄິດຈາກການເຕີບໂຕທາງດ້ານປະລິມານ ສູ່ການເຕີບໂຕທາງດ້ານຄຸນນະພາບ, ຖືເອົາວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ແລະ ການຫັນເປັນດິຈິຕອນເປັນປັດໄຈຂັບເຄື່ອນໃໝ່. ພ້ອມນັ້ນ, ຕ້ອງສືບຕໍ່ໃນການປັບປຸງກົນໄກ ແລະ ນະໂຍບາຍເປັນເອກະພາບ, ໂປ່ງໃສ, ສ້າງສະພາບແວດລ້ອມທີ່ເອື້ອອຳນວຍຕໍ່ກັບການລົງທຶນ, ການປະກອບທຸລະກິດ ແລະ ການແຂ່ງຂັນຢ່າງເປັນທຳ. ນອກຈາກນັ້ນ, ຍັງເປັນການຍົກສູງບົດບາດຂອງວິສາຫະກິດພາຍໃນປະເທດ, ສົ່ງເສີມວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ, ພ້ອມທັງສ້າງຂີດຄວາມສາມາດໃນການເຊື່ອມໂຍງໃນລະດັບພາກພື້ນ ແລະ ສາກົນ. ໃນວັນທີ 28 ກໍລະກົດ 2026 ທີ່ຜ່ານມານີ້, ສະຫາຍ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມຄະນະນຳຂອງແຂວງຜົ້ງສາລີ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງສຳພັນ. ໃນການລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ໄດ້ຮັບຟັງການລາຍງານສະພາບການຂອງເມືອງ ໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີໂດຍຫຍໍ້ ຈາກສະຫາຍ ທອງຕື ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງສຳພັນ ໃຫ້ຮູ້ວ່າ ລວມຍອດມູນຄ່າຜະລິດຕະພັນພາຍໃນເມືອງ 6 ເດືອນຕົ້ນປີ 2026 ຂະຫຍາຍຕົວເພີ່ມຂຶ້ນ 3.43 ສ່ວນຮ້ອຍ, ແຜນການປີແມ່ນ 5.55 ສ່ວນຮ້ອຍ, ສາມາດສ້າງມູນຄ່າເພີ່ມໃນປັດຈຸບັນໄດ້ 177.22 ຕື້ກີບ, ເທົ່າກັບ 57.64 ສ່ວນຮ້ອຍຂອງແຜນການປີ, ສະເລ່ຍຕໍ່ຫົວຄົນໄດ້ປະມານ 6,320,000 ກີບ. ທົ່ວເມືອງມີບ້ານທີ່ພົ້ນທຸກເກົ້າບ້ານ, ເທົ່າກັບ 14.52 ສ່ວນຮ້ອຍ, ຄອບຄົວພົ້ນທຸກ 898 ຄອບຄົວ, ກວມເອົາ 19.46 ສ່ວນຮ້ອຍ, ພົນລະເມືອງທຸກຍາກກວມເອົາ 83.47 ສ່ວນຮ້ອຍຂອງຈຳນວນພົນລະເມືອງໃນທົ່ວເມືອງ. ມີບ້ານພັດທະນາສອງບ້ານ, ປະກາດບ້ານໃຫຍ່ເປັນຕົວເມືອງໃນຊົນນະບົດໜຶ່ງບ້ານ. ພາຍຫຼັງໄດ້ຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມີຄຳເຫັນໂອ້ລົມຕໍ່ຄະນະພັກຄະນະນຳ ພ້ອມດ້ວຍພະນັກງານຫຼັກແຫຼ່ງຂອງເມືອງ, ເຊິ່ງສະຫາຍໄດ້ເນັ້ນໃຫ້ທາງຄະນະພັກຄະນະນຳຂອງເມືອງ ເອົາໃຈໃສ່ໃນການເຄື່ອນໄຫວວຽກງານໃນແຕ່ລະຂະແໜງການ, ແມ່ນໃຫ້ຫັນເປັນແຜນງານລະອຽດໃນການເຄື່ອນໄຫວວຽກງານຂອງເມືອງ, ພ້ອມທັງຕິດຕາມກວດກາໃນແຕ່ລະໄລຍະ ເພື່ອເຮັດໃຫ້ການເຄື່ອນໄຫວເປັນໄປຕາມແຜນທີ່ວາງໄວ້, ໃຫ້ມີການປຶກສາຫາລືກັນໃນແຕ່ລະຂະແໜງການ, ຈັດສັນທີ່ດິນໃຫ້ປະຊາຊົນເພື່ອໃຫ້ມີພື້ນທີ່ທຳການຜະລິດໃຫ້ຫຼາຍຂຶ້ນ, ຕິດພັນກັບການປຸງແຕ່ງເພື່ອສະໜອງພາຍໃນເມືອງໃຫ້ກຸ້ມກິນ, ເອົາໃຈໃສ່ໃນການປົກປັກຮັກສາທຳມະຊາດ, ສິ່ງແວດລ້ອມ, ດຶງດູດການລົງທຶນດ້ວຍທ່າແຮງຂອງເມືອງທີ່ມີ, ສົ່ງເສີມລູກຫຼານໃຫ້ໄດ້ຮຽນໜັງສື ເພື່ອເປັນກຳລັງແຮງໃນການແກ້ໄຂຄວາມທຸກຍາກ. ຄູອາຈານຕ້ອງໄດ້ເອົາໃຈໃສ່ໃນການສິດສອນ. ສຳລັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນວຽກຍຸດທະສາດທີ່ສຳຄັນທີ່ຈະຕ້ອງໄດ້ເອົາໃຈໃສ່ໃນການນຳພາຊີ້ນຳ, ໂດຍສະເພາະບັນຫາປາກົດການຫຍໍ້ທໍ້, ບັນຫາຢາເສບຕິດ, ມີສະຕິຕໍ່ກົນອຸບາຍຕ່າງໆຂອງອິດທິກຳລັງປໍລະປັກ, ວຽກງານກໍ່ສ້າງພັກ, ພະນັກງານ ຕ້ອງຍົກສູງຄຸນນະພາບຂອງການຈັດຕັ້ງພັກ, ການຈັດຕັ້ງປະຕິບັດບັນດາມະຕິຄຳສັ່ງຕ່າງໆຂອງພັກ, ການຂະຫຍາຍພັກ, ຍົກລະດັບຄວາມຮູ້ຄວາມສາມາດຂອງສະມາຊິກພັກ, ພະນັກງານ, ການເຄື່ອນໄຫວວຽກງານລວມ ແມ່ນຍຶດຖືຜົນປະໂຫຍດສ່ວນຕົວເປັນຫຼັກ, ຕັ້ງໜ້າໃນການຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍໃຫ້ມີປະສິດທິພາບ, ປະສິດທິຜົນ ແລະ ໃຫ້ມີຜົນສຳເລັດ. ວຽກງານກວດກາພັກ, ກວດກາລັດ, ວຽກງານຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ ແມ່ນເປັນເຄື່ອງມືໜຶ່ງໃນການນຳພາຂອງພັກ, ບໍລິຫານລັດ ດ້ວຍການຕິດຕາມກວດກາປະເມີນຜົນໃນແຕ່ລະໄລຍະ ເພື່ອຊອກໃຫ້ເຫັນເຖິງດ້ານດີ, ດ້ານຄົງຄ້າງໃນການເຄື່ອນໄຫວວຽກງານຕ່າງໆ, ກວດກາການຜັນຂະຫຍາຍມະຕິຄຳສັ່ງ, ການສ້າງແຜນ, ການຈັດຕັ້ງປະຕິບັດແຜນ, ການປະເມີນແຜນ, ກວດເຫັນອັນໃດກໍຕ້ອງໄດ້ຊຸກຍູ້ສົ່ງເສີມ, ໂຄສະນາເຜີຍແຜ່. ຖ້າມີດ້ານອ່ອນກໍຕ້ອງໄດ້ມີການປັບປຸງປ່ຽນແປງ. ບັນດາສະຫາຍຄະນະພັກຄະນະນຳຂອງເມືອງ ຕ້ອງມີຄວາມສາມັກຄີພາຍໃນເປັນປຶກແຜ່ນ, ເປັນກຳລັງແຮງ, ເປັນຫົວຈັກຫຼັກແຫຼ່ງໃນການຂັບເຄື່ອນວຽກງານຕ່າງໆໃນທົ່ວເມືອງ, ໃຫ້ນຳພາຊີ້ນຳບັນຊາແຕ່ລະຂະແໜງການຢ່າງແທດເຖິງຕົວຈິງ. ໃນໂອກາດດັ່ງກ່າວນີ້, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມອບເງິນຈຳນວນ 50 ລ້ານກີບ, ເຄື່ອງຄອມພິວເຕີ, ປິນເຕີ ຈຳນວນຫົກຊຸດ. ພ້ອມນີ້ຍັງມີກຸ່ມນັກທຸລະກິດໜຸ່ມກໍໄດ້ປະກອບສ່ວນມອບເງິນຈຳນວນ 100 ລ້ານກີບໃຫ້ກັບເມືອງ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕ່າງໆຂອງເມືອງ ແລະ ໄປຢ້ຽມຊົມເທດສະບານຂອງເມືອງຕື່ມອີກ. ພ້ອມດຽວກັນນີ້, ສະຫາຍ ວັນໄຊ ພອງສະຫວັນ ກໍໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ເມືອງຂວາ ແຂວງຜົ້ງສາລີ. ໃນບ່າຍຂອງມື້ວັນທີ 28 ກໍລະກົດ 2026 ນີ້, ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະ ແລະ ຄະນະນຳຈາກທາງແຂວງຜົ້ງສາລີ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ເມືອງຂວາ. ການລົງໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ແມ່ນໄດ້ຮັບຟັງການລາຍງານສະພາບລວມຂອງເມືອງ ໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີໂດຍຫຍໍ້ ຈາກສະຫາຍ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງຂວາ, ເຊິ່ງສະຫາຍໄດ້ຮູ້ວ່າ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ແມ່ນການຈັດຕັ້ງຜັນຂະຫຍາຍແຜນການ 5 ປີ ຄັ້ງທີ 4 2025 ເຖິງ 2029 ຂອງເມືອງຂວາ, ເຊິ່ງໄດ້ກຳນົດຮູບແບບຂອງການພັດທະນາຂອງເມືອງຕາມຮູບແບບ ມີຫົກເປົ້າໝາຍ, ມີ 10 ແຜນງານ, 48 ໂຄງການ. ເສດຖະກິດຂອງເມືອງຂະຫຍາຍຕົວຢູ່ໃນ 6 ສ່ວນຮ້ອຍ, ລວມຍອດມູນຄ່າຂອງຜົນຜະລິດແມ່ນບັນລຸໄດ້ 274.60 ຕື້ກີບ, ສະເລ່ຍຕໍ່ຫົວຄົນແມ່ນບັນລຸ 702 ໂດລາສະຫະລັດ ແລະ ສາມາດຂຸດຄົ້ນລາຍຮັບເຂົ້າງົບປະມານທ້ອງຖິ່ນໄດ້ທັງໝົດແມ່ນ 1,395.70 ລ້ານກີບ ເທົ່າກັບ 38.72% ຂອງແຜນການປີ. ລະດົມເງິນຝາກຂອງບັນດາທະນາຄານສາຂາຕ່າງໆ ໄດ້ທັງໝົດແມ່ນ 371.5 ຕື້ກີບ, ກວມເອົາ 120.10%, ໂດຍປ່ອຍສິນເຊື່ອໄດ້ທັງໝົດແມ່ນ 21.71 ຕື້ກີບ, ກວມເອົາ 4.20% ຂອງແຜນການປີ. ໄດ້ຮັບທຶນຊ່ວຍເຫຼືອທາງການເພື່ອການພັດທະນາທັງໝົດແມ່ນ 23 ໂຄງການ, ມູນຄ່າທັງໝົດແມ່ນ 450.21 ຕື້ກີບ. ການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ ລວມມີທັງໝົດແມ່ນແປດໂຄງການ, ມີທຶນຈົດທະບຽນທັງໝົດແມ່ນ 86.45 ຕື້ກີບ. ໃນນີ້ ໂຄງການລົງທຶນຂອງພາກເອກະຊົນພາຍໃນສອງໂຄງການ ມີທຶນຈົດທະບຽນທັງໝົດແມ່ນ 25.78 ຕື້ກີບ ແລະ ໂຄງການລົງທຶນຂອງພາກເອກະຊົນຕ່າງປະເທດມີຫົກໂຄງການ ມີທຶນຈົດທະບຽນທັງໝົດແມ່ນ 60.67 ຕື້ກີບ. ໄດ້ນຳທຶນເຂົ້າມາຈັດຕັ້ງປະຕິບັດທັງໝົດແມ່ນແປດໂຄງການ ເປັນມູນຄ່າທັງໝົດແມ່ນ 42.72 ຕື້ກີບ. ພາຍຫຼັງທີ່ໄດ້ມີການຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບການນຳພາຊີ້ນຳຂອງທາງຄະນະພັກຄະນະນຳຂອງເມືອງ ທີ່ໄດ້ມີຜົນສຳເລັດຫຼາຍດ້ານ, ພ້ອມທັງມີຄຳເຫັນໂອ້ລົມຕໍ່ທາງຄະນະພັກຄະນະນຳ ພ້ອມດ້ວຍພະນັກງານຫຼັກແຫຼ່ງຂອງເມືອງ, ເຊິ່ງສະຫາຍໄດ້ເນັ້ນໜັກໃຫ້ທາງຄະນະພັກຄະນະນຳຂອງເມືອງ ເອົາໃຈໃສ່ໃນການແກ້ໄຂຄວາມທຸກຍາກຂອງປະຊາຊົນ, ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່, ແຜນພັດທະນາເສດຖະກິດສັງຄົມຂອງເມືອງ ຕິດພັນກັບຄາດໝາຍສູ້ຊົນຂອງເມືອງ, ຂອງແຂວງ, ເພີ່ມທະວີການສ້າງການຫັນປ່ຽນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງທີ່ດີຂຶ້ນກວ່າເກົ່າ, ຫັນເອົາຄາດໝາຍສູ້ຊົນມາເປັນແຜນງານແຜນການອັນລະອຽດ ເພື່ອເປັນບ່ອນອີງໃນການຈັດຕັ້ງຕົວຈິງ, ສືບຕໍ່ໃນການເອົາໃຈໃສ່ໃນການພັດທະນາເສດຖະກິດ, ສົ່ງເສີມເສດຖະກິດພູມປັນຍາຂອງປະຊາຊົນ, ສົ່ງເສີມໃຫ້ປະຊາຊົນມີວຽກເຮັດງານທຳເພື່ອສ້າງລາຍຮັບ, ເປັນຕົ້ນກໍແມ່ນການປູກ, ການລ້ຽງ, ດຶງດູດການລົງທຶນຂອງພາຍໃນ ແລະ ຕ່າງປະເທດ, ສ້າງຖານລາຍຮັບໃໝ່ດ້ວຍການສົ່ງເສີມການລົງທຶນ, ເອົາໃຈໃສ່ໃນການຊຸກຍູ້ສົ່ງເສີມໃຫ້ລູກຫຼານໄດ້ຮັບການສຶກສາ, ເພາະການສຶກສາກໍເປັນໜຶ່ງໃນເງື່ອນໄຂໃນການແກ້ໄຂຄວາມທຸກຍາກ, ຊຸກຍູ້ສົ່ງເສີມແຮງງານດິບໃຫ້ກາຍເປັນແຮງງານທີ່ມີຄວາມຮູ້ຄວາມສາມາດ, ການກໍ່ສ້າງພັກພະນັກງານກໍຕ້ອງໄດ້ເອົາໃຈໃສ່ໃນການສ້າງພະນັກງານໃຫ້ມີຄຸນສົມບັດສິນທຳປະຕິບັດ, ມີຄວາມຮັບຜິດຊອບຕໍ່ກັບໜ້າທີ່ການເມືອງ, ຊັບຊ້ອນໜ້າທີ່ວຽກງານໃຫ້ສອດຄ່ອງຕາມຄວາມຮູ້ຄວາມສາມາດ. ສຳລັບວຽກງານກວດກາ, ຄະນະພັກຄະນະນຳຕ້ອງເຂົ້າໃຈຢ່າງເລິກເຊິ່ງຕໍ່ກັບວຽກງານກວດກາ, ເພາະວ່າວຽກງານກວດກາແມ່ນໜຶ່ງໃນວຽກງານການນຳພາຂອງພັກ, ເປັນກົນໄກຂອງການບໍລິຫານໜຶ່ງຂອງການນຳພາຄຸ້ມຄອງບໍລິຫານລັດ. ແຜນການກວດກາຕ້ອງເປັນແຜນຂອງທາງຄະນະປະຈຳພັກເມືອງ, ບໍ່ແມ່ນຂອງທາງຄະນະກວດກາ. ຄະນະກວດກາແມ່ນເຮັດໜ້າທີ່ໃນການຕິດຕາມກວດກາຕາມແຜນຂອງທາງຄະນະປະຈຳພັກເມືອງ ເພື່ອຊອກໃຫ້ເຫັນເຖິງດ້ານດີ, ດ້ານຄົງຄ້າງ. ໃນໂອກາດດຽວກັນນີ້, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມອບເງິນຈຳນວນ 50 ລ້ານກີບ ພ້ອມດ້ວຍເຄື່ອງຄອມພິວເຕີ ແລະ ປຣິນເຕີ ຈຳນວນຫົກຊຸດ. ພ້ອມກັນນີ້, ທາງກຸ່ມນັກທຸລະກິດໜຸ່ມກໍໄດ້ປະກອບສ່ວນເປັນເງິນແມ່ນຈຳນວນ 100 ລ້ານກີບໃຫ້ກັບເມືອງ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕ່າງໆຂອງເມືອງ ແລະ ໄດ້ໄປຢ້ຽມຊົມເທດສະບານຂອງເມືອງຫົວອູ່ ແລະ ຫ້ອງການຕາແສງຈອມຕານອີກດ້ວຍ. ກະຊວງອຸດສາຫະກຳ ແລະ ການຄ້າ ຈັດກອງປະຊຸມຮັບຟັງຮ່າງແຜນແມ່ບົດ ແລະ ແຜນດຳເນີນງານເພື່ອຜັນຂະຫຍາຍນະໂຍບາຍສົ່ງເສີມການນຳໃຊ້ລົດໄຟຟ້າໃຫ້ບັນລຸເປົ້າໝາຍ 30% ໃນປີ 2030. ໃນວັນທີ 28 ກໍລະກົດ 2026 ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມຮັບຟັງການນຳສະເໜີຮ່າງແຜນແມ່ບົດ ແລະ ແຜນດຳເນີນງານ ເພື່ອຜັນຂະຫຍາຍນະໂຍບາຍສົ່ງເສີມການນຳໃຊ້ລົດໄຟຟ້າໃຫ້ບັນລຸເປົ້າໝາຍ 30% ຂອງຈຳນວນພາຫະນະທີ່ນຳໃຊ້ທັງໝົດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃນປີ 2030. ກອງປະຊຸມໄດ້ຈັດຂຶ້ນພາຍໃຕ້ການເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງຫົວໜ້າຄະນະກຳມະການຊີ້ນຳລະດັບຊາດ ເພື່ອຜັນຂະຫຍາຍນະໂຍບາຍສົ່ງເສີມລົດໄຟຟ້າຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາມຂໍ້ຕົກລົງສະບັບເລກທີ 31/ນຍ, ມີຄະນະຜູ້ແທນຈາກສຳນັກງານນາຍົກລັດຖະມົນຕີ, ບັນດາກະຊວງ ແລະ ຂະແໜງການ, ຄະນະກຳມະການຊີ້ນຳລະດັບຊາດ, ຄະນະກອງເລຂາ ພ້ອມພາກສ່ວນກ່ຽວຂ້ອງ. ກອງປະຊຸມຄັ້ງນີ້ແມ່ນເພື່ອຮັບຟັງການລາຍງານຜົນຂອງການຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງແຜນແມ່ບົດ ແລະ ແຜນດຳເນີນງານໃຫ້ມີເນື້ອໃນຄົບຖ້ວນ ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳ. ໂດຍທ່ານປະທານໄດ້ເນັ້ນວ່າ ການສົ່ງເສີມການນຳໃຊ້ລົດໄຟຟ້າເປັນນະໂຍບາຍສຳຄັນຂອງລັດຖະບານ ທີ່ມີເປົ້າໝາຍຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ, ຫຼຸດການປ່ອຍອາຍແກັສເຮືອນແກ້ວ ແລະ ຜັນຂະຫຍາຍມະຕິ 04/ກມສພ ຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໝູນໃຊ້ທ່າແຮງພະລັງງານສະອາດເຂົ້າສູ່ການພັດທະນາເສດຖະກິດສີຂຽວ. ໃນວາລະດຳເນີນກອງປະຊຸມ, ທ່ານ ລັດຕະນະມະນີ ຄຸນນິວົງ ຮອງປະທານອາວຸໂສບໍລິສັດ AIF ໄດ້ນຳສະເໜີຮ່າງແຜນແມ່ບົດ ແລະ ແຜນດຳເນີນງານ, ຊຶ່ງໄດ້ກຳນົດທິດທາງ ແລະ ມາດຕະການສຳຄັນ ປະກອບດ້ວຍການພັດທະນາໂຄງສ້າງພື້ນຖານສະຖານີສາກໄຟຟ້າ, ການປັບປຸງນະໂຍບາຍພາສີ ແລະ ອາກອນ, ການຊຸກຍູ້ສິນເຊື່ອສີຂຽວ, ການສ້າງຖານຂໍ້ມູນ EV Data Center, ການກຳນົດມາດຕະຖານດ້ານເຕັກນິກ, ລວມທັງມາດຕະການຄຸ້ມຄອງ ແລະ ຈຳກັດແບັດເຕີຣີທີ່ເສື່ອມສະພາບ ແລະ ການດຶງດູດການລົງທຶນໃນອຸດສາຫະກຳລົດໄຟຟ້າ. ພ້ອມນັ້ນ, ຜູ້ຕາງໜ້າຈາກບັນດາກະຊວງ ແລະ ຂະແໜງການຍັງໄດ້ລາຍງານຄວາມຄືບໜ້າໃນການຈັດຕັ້ງປະຕິບັດໜ້າວຽກຂອງຕົນ, ພ້ອມທັງສະເໜີຄຳຄິດຄຳເຫັນຕໍ່ຮ່າງແຜນແມ່ບົດໃນຫຼາຍດ້ານ, ເປັນຕົ້ນແມ່ນການພັດທະນາລະບົບສະຖານີສາກ, ນະໂຍບາຍອາກອນ, ສິນເຊື່ອສີຂຽວ, ມາດຕະຖານທາງເຕັກນິກ, ການຄຸ້ມຄອງຂໍ້ມູນ EV ແລະ ການຄຸ້ມຄອງສິ່ງແວດລ້ອມ. ໃນຕອນທ້າຍຂອງກອງປະຊຸມ, ທ່ານປະທານໄດ້ມອບໝາຍໃຫ້ກອງເລຂາຊ່ວຍວຽກຄະນະກຳມະການຊີ້ນຳລະດັບຊາດ 31/ນຍ ສົມທົບກັບບໍລິສັດ AIF ຮີບຮ້ອນສັງລວມ ແລະ ປັບປຸງຮ່າງແຜນແມ່ບົດ ແລະ ແຜນດຳເນີນງານໃຫ້ສົມບູນຍິ່ງຂຶ້ນ ເພື່ອນຳສະເໜີຕໍ່ກອງປະຊຸມລັດຖະບານພາຍໃນກຳນົດເວລາ. ກະຊວງເຕັກໂນໂລຊີ ແລະ ການສື່ສານ ໂດຍກົມເຕັກໂນໂລຊີດິຈິຕອນ ໄດ້ຮ່ວມກັບທາງບໍລິສັດ Real World Access ສາທາລະນະລັດເກົາຫຼີ ໄດ້ມີການຈັດສຳມະນາໂດຍພາຍໃຕ້ຫົວຂໍ້ແມ່ນ ໂອກາດແຫ່ງອະນາຄົດ ການປ່ຽນຜ່ານຈາກເວັບ 2 ສູ່ເວັບ 3 ຄັ້ງທີ 2. ການຈັດສຳມະນາພາຍໃຕ້ຫົວຂໍ້ ໂອກາດແຫ່ງອະນາຄົດ ການປ່ຽນຜ່ານຈາກເວັບ 2 ສູ່ເວັບ 3 ຄັ້ງທີ 2 ໄດ້ຈັດຂຶ້ນໃນອາທິດຜ່ານມາ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ໄຊລືຊາ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ປະສິດທິເດດ ຫຼວງວິໄລ ຮັກສາການຫົວໜ້າກົມເຕັກໂນໂລຊີດິຈິຕອນ, ມີປະທານກຳມະການບໍລິສັດ Richworks Aside ຈຳກັດ, ຜູ້ອຳນວຍການບໍລິສັດ Bitquick ຈຳກັດຜູ້ດຽວ, ພ້ອມດ້ວຍຕາງໜ້າຈາກທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະມາຄົມນັກທຸລະກິດໜຸ່ມ, ສະຖາບັນການເງິນ, ຜູ້ປະກອບການສະຕາດອັບ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການສຳມະນາໃນຄັ້ງນີ້ເປັນການສືບຕໍ່ຜັນຂະຫຍາຍຄວາມສຳເລັດຈາກຄັ້ງທີ 1 ໃນເດືອນເມສາ 2026 ໂດຍມຸ່ງເນັ້ນການຍົກລະດັບຈາກຄວາມຮູ້ໄປສູ່ການລົງມືຈັດຕັ້ງປະຕິບັດຕົວຈິງ ແລະ ການສ້າງລະບົບນິເວດດິຈິຕອນທີ່ເຂັ້ມແຂງ ຜ່ານສາມເປົ້າໝາຍຫຼັກຄື ການລົງເລິກການນຳໃຊ້ໂຄງລ່າງບລັອກເຊນ ແລະ ແບ່ງປັນຕົວແບບຄວາມສຳເລັດ ເຊັ່ນ ລະບົບ Ocas Tax ແລະ Bitquick ພ້ອມທັງເປັນການເປີດໂອກາດເຂົ້າເຖິງແຫຼ່ງທຶນຈາກສາກົນ ຈາກບໍລິສັດ Richworks Asset ສາທາລະນະລັດເກົາຫຼີ. ໃນໂອກາດນີ້, ທ່ານຮອງລັດຖະມົນຕີໄດ້ໃຫ້ທິດຊີ້ນຳໃຫ້ຜູ້ປະກອບການລາວ ຈົ່ງຍົກສູງຄວາມເອົາໃຈໃສ່, ຖອດຖອນບົດຮຽນ, ປ່ຽນຈາກຜູ້ບໍລິໂພກເຕັກໂນໂລຊີ ມາເປັນຜູ້ສ້າງນະວັດຕະກຳ ແລະ ສ້າງເຄືອຂ່າຍພັນທະມິດ ເພື່ອຂະຫຍາຍໂຕສູ່ຕະຫຼາດພາກພື້ນ, ໂດຍກົມເຕັກໂນໂລຊີດິຈິຕອນ ພ້ອມທີ່ຈະເປັນຜູ້ຊຸກຍູ້ ປັບປຸງສະພາບແວດລ້ອມດ້ານນິຕິກຳ ແລະ ໂຄງລ່າງພື້ນຖານໃຫ້ເອື້ອອຳນວຍຢ່າງຍືນຍົງ. ເນາະ ສຳລັບງານໃນມື້ນີ້ນີ້ ກໍຖືວ່າເປັນໂອກາດອັນດີທີ່ວ່າໄດ້ມີການຮ່ວມມືເຮັດສຳມະນາກັບທາງກະຊວງ ແລະ ກະມີທາງຄູ່ຮ່ວມມາຈາກປະເທດເກົາຫຼີ ທີ່ວ່າເພິ່ນ ກ່ອນໜ້ານີ້ເພິ່ນໄດ້ເຂົ້າມາເຮັດວຽກກັບທາງກະຊວງເຕັກໂນໂລຊີຢູ່ບ້ານເຮົາມາກ່ອນແລ້ວ, ແຕ່ເນື່ອງຈາກວ່າເພິ່ນກໍຢູ່ໃນອຸດສາຫະກຳດຽວກັບພວກເຮົາເນາະ, ເພິ່ນຫັ້ນຈະເຮັດເລື່ອງກ່ຽວກັບ ທາງເກົາຫຼີຫັ້ນເພິ່ນເຮັດເລື່ອງກ່ຽວກັບເປັນເຕັກໂນໂລຊີໃນເລື່ອງຂອງບລັອກເຊນຕ່າງໆເນາະ, ສ່ວນເຮົາເປັນຕະຫຼາດ. ສະນັ້ນ ການທີ່ວ່າເພິ່ນເຂົ້າມາຫາ ກໍແມ່ນວ່າເປັນລັກສະນະຂອງເຮົາຈະມີການຮ່ວມມືກັນໃນການສຶກສາຄວາມເປັນໄປໄດ້ ທີ່ວ່າຄັນເພິ່ນຊິເຂົ້າມາຕະຫຼາດລາວ ເພິ່ນກໍຕ້ອງມາຜ່ານຕະຫຼາດພາຍໃນຂອງເຮົາເນາະ, ຄືຕອນນີ້ເພິ່ນຢູ່ຕະຫຼາດສາກົນຢູ່ແລ້ວ, ແຕ່ວ່າຄັນເພິ່ນຊິມາດຳເນີນການຢູ່ລາວ ເພິ່ນກໍຕ້ອງມາຮ່ວມມືກັບຕະຫຼາດພາຍໃນ. ເຮົາກໍ ເນື່ອງຈາກເຮົາມີຖານະເປັນຕະຫຼາດເປັນໂຕກາງ, ເຮົາກໍຖືວ່າຈະມີການສຶກສາວ່າຂອງເພິ່ນຫັ້ນມີຮູບແບບທີ່ເປັນໄປໄດ້ບໍ່ທີ່ຈະເຂົ້າມາສູ່ບ້ານເຮົາ. ການທີ່ຈະຈັດງານເຊມິນາເພື່ອເຊັນ MOA ນຳບໍລິສັດ Bitquick ເວົ້າໃນເລື່ອງຂອງການພັດທະນາ ອັນບໍລິສັດຕ່າງໆທີ່ຈະໃຊ້ໂທເກັນນີ້ເຂົ້າມາຢູ່ເບື້ອງຫຼັງ ເພື່ອທີ່ຈະເອົາມາລິສຢູ່ໃນແພລດຟອມຂອງ Bitquick. ອັນຈຸດປະສົງທີສອງແມ່ນໃນປີໜ້ານີ້ຈະມີງານສຳມະນາກ່ຽວກັບເລື່ອງຂອງອັນໂທເກັນ ເຊິ່ງທາງ RWA ກໍຈະໄດ້ເຂົ້າຮ່ວມນຳ ເພື່ອໃຫ້ຄວາມຮູ້ ແລ້ວກໍນຳພາບໍລິສັດຕ່າງໆໃນລາວຮູ້ຈັກກັບບລັອກເຊນຫຼາຍຂຶ້ນ. ພາຍຫຼັງສຳເລັດການສຳມະນາ, ໄດ້ມີພິທີລົງນາມບົດບັນທຶກຂໍ້ຕົກລົງຮ່ວມມື MOA ລະຫວ່າງທ່ານ ວິລະສັກ ວິລະວົງ ບໍລິສັດ ບິດຄວິກ ຈຳກັດຜູ້ດຽວ ແລະ ທ່ານ ຊູ ຢູຄິມ ຕາງໜ້າບໍລິສັດ ລິດເວີກ ແອັດເຊັດ ສາທາລະນະລັດເກົາຫຼີ. ການຮ່ວມມືໃນຄັ້ງນີ້ໂດຍມີສອງຂົງເຂດຍຸດທະສາດຫຼັກຄື ການເຊື່ອມໂຍງລະບົບນຳເອົາເຕັກໂນໂລຊີ ແລະ ໂຄງສ້າງພື້ນຖານເທິງເຂົ້າສູ່ລະບົບກະດານຊື້ຂາຍ ບິດຄວິກ ໂດຍທັງສອງຝ່າຍຈະຮ່ວມກັນເປັນເຈົ້າພາບຈັດງານມະຫະກຳ ລາວ ບລັອກເຊນ ເຟສຕິວັລ ໃນໄຕມາດທີ 1 ຂອງປີ 2027 ເພື່ອສ້າງເປັນເວທີແລກປ່ຽນບົດຮຽນ ແລະ ນະວັດຕະກຳລະດັບສາກົນ, ເຊິ່ງຈະເປັນເງື່ອນໄຂໃນການດຶງດູດຄວາມຮ່ວມມືຈາກພາກສ່ວນລັດ, ພາກອຸດສາຫະກຳ ແລະ ສະຖາບັນການລົງທຶນຊັ້ນນຳຈາກທົ່ວໂລກ ເຂົ້າມາສູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບໍລິສັດ RWA ຈຳກັດ ປະເທດ ສ ເກົາຫຼີ ແລະ ບໍລິສັດ ບິດຄວິກ ຈຳກັດຜູ້ດຽວ ຂອງ ສປປ ລາວ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດພິທີສະເຫຼີມສະຫຼອງວັນລຸກຮືຂຶ້ນຕໍ່ສູ້ກູ້ຊາດແຫ່ງຊາດກູບາ ຄົບຮອບ 73 ປີ. ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນລຸກຮືຂຶ້ນຕໍ່ສູ້ກູ້ຊາດແຫ່ງຊາດກູບາ ຄົບຮອບ 73 ປີ ແລະ ວັນເກີດຂອງທ່ານປະທານ ຟີເດລ ກາສໂຕຣ ຄົບຮອບ 100 ປີ ທີ່ໄດ້ໝູນວຽນມາອີກວາລະໜຶ່ງ, ຄະນະພັກຄະນະນຳ, ຫົວໜ້າ, ຮອງຫົວໜ້າກົມ ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຶກສາທຸກຮຸ່ນຂອງທາງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ເຂົ້າຮ່ວມຮັບຟັງພາຍໃຕ້ການບັນຍາຍ ພາຍໃຕ້ຫົວຂໍ້ ສະພາບການ ແລະ ຍຸດທະສາດການຮັບມືກັບສິ່ງທ້າທາຍຂອງສາທາລະນະລັດກູບາ ໂດຍທ່ານນາງ ແອນນາ ອີ ອານວາເດສ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດກູບາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຜູ້ບັນຍາຍ ແລະ ເຂົ້າຮ່ວມໂດຍມີສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ປະທານສະມາຄົມມິດຕະພາບລາວ-ກູບາ, ປະລິນຍາເອກ ຄຳໃບ ມາລາສິງ ຫົວໜ້າຄະນະລັດທິສັງຄົມນິຍົມວິທະຍາສາດ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ທ່ານນາງ ແອນນາ ອີ ອານວາເດສ ໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 73 ປີທີ່ຜ່ານມາ, ນັບຕັ້ງແຕ່ວັນລຸກຮືຂຶ້ນ 26 ກໍລະກົດ 1953 ພາຍໃຕ້ການນຳພາຊີ້ນຳອັນສະຫຼາດສ່ອງໃສຂອງທ່ານ ຟີເດລ ກາສໂຕຣ ຜູ້ນຳຂອງກູບາ ທີ່ໄດ້ສ້າງເສັ້ນທາງເດີນປະຫວັດສາດຂອງປະຊາຊົນກູບາ ທີ່ເຕັມໄປດ້ວຍຄວາມອົງອາດກ້າຫານ, ການຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ ເພື່ອປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດກູບາ. ໃນໄລຍະທີ່ຜ່ານມາ, ສາທາລະນະລັດກູບາໄດ້ປະເຊີນໜ້າກັບສິ່ງທ້າທາຍອັນໃຫຍ່ຫຼວງ, ແຕ່ດ້ວຍຈິດໃຈຮັກຊາດ, ຄວາມສາມັກຄີປອງດອງ ແລະ ຍຸດທະສາດການເພິ່ງຕົນເອງ. ພ້ອມດຽວກັນນີ້, ກໍຍັງເປັນການສົ່ງເສີມນະວັດຕະກຳເທັກໂນໂລຊີຊີວະພາບທາງດ້ານສາທາລະນະສຸກ ແລະ ການສຶກສາ, ເຮັດໃຫ້ກູບາສາມາດຢັ້ງຢືນໄດ້ຢ່າງໝັ້ນຄົງ ແລະ ສົ່ງຕໍ່ທາງດ້ານຄຸນຄ່າແຫ່ງມະນຸດສະທຳໄປສູ່ສາກົນໄດ້ຢ່າງໜ້າສັນລະເສີນ. ພ້ອມດຽວກັນນີ້, ຜູ້ເຂົ້າຮ່ວມຍັງໄດ້ພ້ອມກັນຮັບຟັງສະພາບການ ແລະ ທິດທາງຍຸດທະສາດການຮັບມືກັບສິ່ງທ້າທາຍຂອງສາທາລະນະລັດກູບາ. ທັງນີ້ກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານພາຍໃນສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຮັບຮູ້ຢ່າງເລິກເຊິ່ງຕໍ່ກັບເສັ້ນທາງເດີນປະຫວັດສາດຂອງປະຊາຊົນກູບາ ທີ່ເຕັມໄປດ້ວຍຄວາມອົງອາດກ້າຫານ, ການຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ ເພື່ອປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດກູບາ ເພື່ອມາພັດທະນາ ແລະ ປັບໃຊ້ເຂົ້າກັບສະພາບຕົວຈິງຂອງປະເທດ. ພ້ອມດຽວກັນນີ້ກໍຍັງສະແດງຄວາມຊົມເຊີຍຕໍ່ກັບການພົວພັນຮ່ວມມືຂອງທັງສອງປະເທດ ລາວ-ກູບາ, ກູບາ-ລາວ ໃນໄລຍະທີ່ຜ່ານມາ ແລະ ກໍຫວັງວ່າຈະຮ່ວມມືກັນລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດໄດ້ຮັບການສືບຕໍ່ຮ່ວມມືກັນຢ່າງບໍ່ຢຸດຢັ້ງ ແລະ ດີຍິ່ງໆຂຶ້ນ. ບັນດາສະຫາຍສະມາຊິກພັກ ແລະ ພະນັກງານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ຮັບຟັງການປາຖະກະຖາເນື່ອງໃນໂອກາດວັນເກີດປະທານສຸພານຸວົງຄົບຮອບ 117 ປີ, ວັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ. ສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ ໄດ້ຈັດປາຖະກະຖາວັນສຳຄັນຂອງຊາດຂອງພັກ ໂດຍການເຂົ້າຮ່ວມຂອງທ່ານ ລີເບີ ລີບົວປາວ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ມີຄະນະພັກ, ຮອງເລຂາ, ເລຂາ, ຮອງເລຂາໜ່ວຍພັກ, ຫ້ອງການ, ກົມ, ສະຖາບັນຄົ້ນຄວ້າ ແລະ ສູນ, ສະມາຊິກພັກ, ພະນັກງານເຂົ້າຮ່ວມ. ທ່ານ ລີເບີ ລີບົວປາວ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງການຈັດຕັ້ງປາຖະກະຖາວັນສຳຄັນທາງປະຫວັດສາດຂອງພັກຂອງຊາດ, ເຊິ່ງເປັນການປຸກລະດົມຈິດໃຈຮັກຊາດ ແລະ ເສີມຂະຫຍາຍມູນເຊື້ອຄວາມດີງາມຂອງການນຳຮຸ່ນກໍ່ຕັ້ງ ແລະ ນຳພາຂອງພັກປະຊາຊົນປະຕິວັດລາວ, ດຳເນີນພາລະກິດປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ທັງເພີ່ມທະວີສາຍພົວພັນ ຮ່ວມມືກັບບັນດາປະເທດເພື່ອນມິດໃນພາກພື້ນ ແລະ ສາກົນໃຫ້ແໜ້ນແຟ້ນ ເພື່ອເປົ້າໝາຍແຫ່ງການພັດທະນາເສດຖະກິດສັງຄົມໃນໄລຍະໃໝ່ ແລະ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ນຳພັກລັດຖະບານຮຸ່ນກໍ່ຕັ້ງ, ເອົາໃຈໃສ່ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດຍົກອັນສູງສົ່ງ, ໂດຍສະເພາະແມ່ນຈິດໃຈຮັກຊາດອັນສູງສົ່ງ, ຍອມເສຍສະຫຼະທຸກສິ່ງທຸກຢ່າງເພື່ອປະເທດຊາດ ແລະ ປະຊາຊົນຂອງປະທານ ສຸພານຸວົງ ແລະ ເພື່ອເປັນການເສີມຂະຫຍາຍສາຍພົວພັນພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ໃຫ້ນັບມື້ເຂົ້າສູ່ລວງເລິກ. ປະກອບສ່ວນເຂົ້າໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດ ບົນພື້ນຖານການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ໃນໄລຍະຜ່ານມາ, ສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ ໄດ້ມີການພົວພັນຮ່ວມມືກັບສາທາລະນະລັດສັງຄົມນິຍົມຫວຽດນາມໃນຫຼາຍດ້ານ, ເປັນຕົ້ນແມ່ນພົວພັນຮ່ວມມືທາງດ້ານການຄົ້ນຄວ້າວິທະຍາສາດເສດຖະກິດສັງຄົມ ກັບສະຖາບັນດິດວິທະຍາສາດສັງຄົມສາທາລະນະລັດສັງຄົມນິຍົມຫວຽດນາມ, ມີການແລກປ່ຽນບົດຮຽນດ້ານວິຊາການ, ການຄົ້ນຄວ້າ ແລະ ການກໍ່ສ້າງພະນັກງານ, ເຊິ່ງໄດ້ມີການລົງນາມສັນຍາຮ່ວມມືກັນທັງສອງຝ່າຍ. ພ້ອມນັ້ນກໍໄດ້ຫວນຄືນມູນເຊື້ອ ແລະ ຜົນງານ ກໍຄືຄຸນງາມຄວາມດີຂອງປະທານ ສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງຊາດລາວ ໃນພາລະກິດຕໍ່ສູ້ປົດປ່ອຍຊາດ ກໍຄືການປະຕິບັດສອງໜ້າທີ່ຍຸດທະສາດ, ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ແລະ ພ້ອມດຽວກັນນັ້ນ, ພວກເຮົາກໍຍັງໄດ້ຮຽນຮູ້ ແລະ ຮ່ວມກັນເປັນເຈົ້າການເສີມຂະຫຍາຍມູນເຊື້ອຄວາມສາມັກຄີ ລະຫວ່າງລາວ-ຫວຽດນາມ ເພື່ອເປັນການຜັນຂະຫຍາຍວັນເຊັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມ ຄົບຮອບ 49 ປີ ແລະ ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ໃຫ້ນັບມື້ເລິກເຊິ່ງຍິ່ງຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ພວກເຮົາຮູ້ນຳກັນ, ມື້ວານນີ້ກໍເປັນອີກມື້ໜຶ່ງທີ່ສຳຄັນທາງພຸດທະສາສະໜາ ກໍຄືວັນເຂົ້າພັນສາ. ດັ່ງນັ້ນ ໃນໂອກາດບຸນເຂົ້າພັນສາ ເຊິ່ງເປັນປະເພນີອີກປະເພນີໜຶ່ງ ທີ່ເປັນປະເພນີອັນດີງາມຂອງຊາວພຸດເຮົາ, ບັນດາພະສົງ ແລະ ສາມະເນນກໍໄດ້ເຂົ້າຈຳພັນສາ ແລະ ອອກຕົນຍາດໂຍມກໍໄດ້ມີການປະຕິບັດພະທຳວິໄນຕາມຫຼັກສອນຂອງອົງສົມເດັດພະສຳມາສຳພຸດທະເຈົ້າໃນຕະຫຼອດໄລຍະ 3 ເດືອນ. ບຸນເຂົ້າພັນສາແມ່ນບຸນປະເພນີອັນດີງາມທາງພຸດທະສາສະໜາ ທີ່ຊາວພຸດເຄີຍປະຕິບັດສືບທອດກັນມາແຕ່ບູຮານະການ. ໃນໄລຍະຈຳພັນສາແມ່ນຈະກຳນົດເອົາໃນມື້ແຮມ 1 ຄ່ຳ ເດືອນ 8 ລາວ ຫາມື້ຂຶ້ນ 15 ຄ່ຳ ເດືອນ 11 ລາວ ເປັນເວລາ 3 ເດືອນ. ໃນກິດຈະກຳຈຳພັນສາ ສຳລັບພະສົງສາມະເນນ ຖືໂອກາດຈຳພັນສາໃນການເພີ່ມພູນການສຶກສາພະທຳ, ສວດມົນ, ນັ່ງສະມາທິ, ຮັກສາພາວະວິໄນຢ່າງເຄັ່ງຄັດ ເພື່ອຝຶກຝົນຕົນເອງທາງດ້ານສິນ, ສະມາທິ ແລະ ປັນຍາ ເພື່ອເສີມສ້າງຄຸນທຳ ແລະ ສືບສານພຸດທະສາສະໜາໃຫ້ໝັ້ນຄົງ. ແຕ່ຖ້າມີເຫດສຸກເສີນ, ກໍລະນີຈຳເປັນ ກໍຕ້ອງໄດ້ຂໍອະນຸຍາດ ແລະ ຈະຕ້ອງກັບມາວັດບໍ່ໃຫ້ກາຍ 7 ວັນ. ພັນສານີ້ກະໃຊ້ເວລາ 3 ເດືອນ ແລ້ວກະຕະຫຼອດໄລຍະຊ່ວງເຂົ້າພັນສານີ້ ກະພະພິກຂຸສົງສາມະເນນ ຫຼື ຍາດໂຍມທີ່ເຂົ້າມາຈຳສິນພາວະນາ ກໍຈະໄດ້ໃຊ້ເວລາຊ່ວງເຂົ້າພັນສານີ້ໃນການຝຶກຫັດກາຍວາຈາໃຈຂອງຕົນເອງນີ້ໃຫ້ເປັນຄົນຮູ້ຜູ້ດີຍິ່ງໆຂຶ້ນເນາະ ແລ້ວກໍມີໂອກາດໄດ້ຮຽນຮູ້ທຳວິໄນຄຳສອນພະເຈົ້າຫຼາຍຂຶ້ນ. ຄືຊ່ວງເຂົ້າພັນສານີ້ ໂດຍລວມແລ້ວກໍຄືໃຫ້ຈຳພັນສາຢູ່ໃນອາວາດໃດອາວາດໜຶ່ງເນາະ ທີ່ເຮົາອະທິຖານເຂົ້າພັນສາວ່າຕະຫຼອດໄລຍະ 3 ເດືອນ ເຮົາຈະບໍ່ໄປຄ້າງຄືນທີ່ອື່ນເນາະ ບໍ່ໄປທີ່ອື່ນໂດຍບໍ່ມີເຫດອັນຈຳເປັນ. ແຕ່ກໍມີຂໍ້ຍົກເວັ້ນ ຍົກເວັ້ນວ່າມີເຫດອັນຈຳເປັນ ຢ່າງເຊັ່ນວ່າພໍ່ແມ່ເຈັບເປັນ ກໍລະນີນີ້ກໍສາມາດໄປໄດ້ ແຕ່ວ່າຄືບໍ່ໃຫ້ໄປເກີນ 7 ຄືນ ຄືນທີຫົກໃຫ້ກັບເຂົ້າມາເຖິງວັດ ຄື ແລ້ວກໍມີກໍລະນີອື່ນໆນີ້ຍົກເປັນຕົວຢ່າງວ່າຊັ້ນຊະເນາະ ພໍ່ແມ່ເຈັບເປັນ ພະພິກຂຸສົງປ່ວຍເນາະ ກໍໄປຢ້ຽມຢາມເນາະ ແລ້ວກໍພະພິກຂຸສົງຈະລາສິກຂາເນາະ ເພິ່ນກໍຈະມີການໃຫ້ໄປເວົ້າໄປວ່າເບິ່ງເດີເນາະ ວ່າເປັນຫຍັງຈຶ່ງຕ້ອງຈະສິກຂາ ລາສິກຂາກາງພັນຊອກພັນສາ ດັ່ງນີ້ເປັນຕົ້ນນະ. ພ້ອມນັ້ນຍັງເປັນໂອກາດທີ່ດີງາມທີ່ພຸດທະສາສະນິກະຊົນໄດ້ພ້ອມກັນນຳເອົາວັດຖຸປັດໄຈທານເຂົ້າມາຕາມວັດວາອາຮາມຕ່າງໆ ເພື່ອຖວາຍທຽນພັນສາ, ຖວາຍຜ້າອາບນ້ຳຝົນແດ່ພະສົງສາມະເນນ, ພ້ອມທັງຮັກສາສິນ ແລະ ຟັງທຳມະ ເພື່ອສະສົມບຸນກຸສົນ ແລະ ຫຼັກທຳໄປປັບໃຊ້ໃນຊີວິດປະຈຳວັນ, ໂດຍໂອກາດຈຳພັນສາໃນການຈັດຕັ້ງປະຕິບັດສິ່ງຕົນກຳນົດໄວ້ ເປັນຕົ້ນ ການປະຕິບັດທຳຄວາມດີ ແລະ ການຫຼີກລ່ຽງອະໄວຍະມຸກຕ່າງໆ ທີ່ເປັນຜົນບໍ່ດີຕໍ່ສຸຂະພາບ. ໂອ້ ມີຄວາມດີໃຈເດ້ມື້ນີ້ ເພາະວ່າຕັ້ງໃຈເນາະ ຕັ້ງໃຈມາເຮັດເປັນສາສະໜາພຸດເຮົາເນາະ. ມື້ນີ້ເປັນມື້ເຂົ້າພັນສາ ກະຊິມີທຽນພັນສາ ມີຜ້ານ້ຳຝົນ ແລ້ວກະມີຄູ່ສັງຄະທານ ມີປັດໄຈ ແລ້ວກະຕ້ອງໄດ້ມີເຂົ້າຕົ້ມເດ້ເນາະ ໃສ່ບາດເນາະ ຕ້ອງໄດ້ມີເຂົ້າຕົ້ມ ແລ້ວກະ ໂອ້ ດີໃຈຫຼາຍ ມື້ນີ້ໄດ້ມາເຮັດບຸນສາສະໜາພຸດ. ກະຕ້ອງໄດ້ວ່າ ຄັນວ່າໃນໃຈເນາະ ໃນໃຈເລິກໆ ກະມີແຕ່ວ່າທຳຄວາມດີຕໍ່ໄປ ໃຫ້ໄດ້ຫຼາຍຂຶ້ນກວ່າເກົ່າ. ໃຜທຳໄດ້ກະດີທີ່ສຸດລະເນາະ ໃຜເຮັດໄດ້ກະດີທີ່ສຸດ. ເປັນທຽນເຂົ້າພັນສາ ຢາກຮ້ອງໃຫ້ໝູ່ທຸກຄົນມາເຮັດບຸນນຳກັນ. ກິດຈະກຳອອກຕົນຍາດໂຍມປະຕິບັດໃນໄລຍະຈຳພັນສາ ບໍ່ພຽງແຕ່ເປັນການຮັກສາຂະໜົບທຳນຽມປະເພນີອັນດີງາມຂອງຊາວພຸດເທົ່ານັ້ນ, ຫາກຍັງມີສ່ວນຮ່ວມສຳຄັນໃນການປູກຝັງຄຸນຄ່າທາງດ້ານຈິດໃຈ, ສົ່ງເສີມຄວາມສາມັກຄີ ແລະ ຄວາມສະຫງົບສຸກໃນສັງຄົມ ຕາມຫຼັກຄຳສອນຂອງພະພຸດທະສາສະໜາ. ພ້ອມດຽວກັນນີ້ ທ່ານຜູ້ຊົມທີ່ເຄົາລົບ, ໃນມື້ວານນີ້ເຊິ່ງເປັນມື້ບຸນເຂົ້າພັນສາ, ສຳລັບບຸນເຂົ້າພັນສານີ້ກໍເປັນໜຶ່ງໃນຮີດ 12 ຂອງ 14 ຂອງລາວເຮົາ ທີ່ໄດ້ສືບທອດ ແລະ ກໍປະຕິບັດກັນມາຢ່າງຍາວນານ. ໃນປີນີ້ແມ່ນກົງກັບມື້ວັນທີ 29 ກໍລະກົດ ແລະ ໃນຕອນເຊົ້າກໍໄດ້ມີບັນດາຊາວພຸດທັງຫຼາຍກໍໄດ້ພາກັນແຕ່ງກາຍໃນຊຸດປະຈຳຊາດຂອງລາວເຮົານີ້ ເຂົ້າຮ່ວມໃນພິທີຕັກບາດຢູ່ຕາມວັດວາອາຮາມຕ່າງໆ. ໃນເຊົ້າຂອງມື້ວັນທີ 29 ກໍລະກົດ 2026 ນີ້ ທົ່ວທຸກວັດຢູ່ໃນນະຄອນຫຼວງວຽງຈັນ ໄດ້ເປີດໃຫ້ມວນຊົນ ໂດຍສະເພາະກໍແມ່ນຊາວລາວຊາວພຸດ ໄດ້ເຂົ້າຮ່ວມທັງພິທີກຳທາງສາສະໜາ ເນື່ອງໃນໂອກາດຂອງບຸນເຂົ້າພັນສາປະຈຳປີ 2026 ຢ່າງຄຶກຄື້ນ ແລະ ເຕັມໄປດ້ວຍບັນຍາກາດແຫ່ງຄວາມສັດທາ. ສະເພາະຢູ່ທີ່ວັດທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ກໍໄດ້ມີການຈັດພິທີຕັກບາດ ຖວາຍທານ ແລະ ຫຍາດນ້ຳ, ໂດຍພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໂດຍການຮ່ວມມືກັນລະຫວ່າງອຳນາດການປົກຄອງຂອງບ້ານທາດຂາວ, ອົງການຈັດຕັ້ງມະຫາຊົນ, ພຸດທະສາສະນິກະຊົນ, ຕະຫຼອດຮອດພໍ່ແມ່ປະຊາຊົນ ແລະ ເຍົາວະຊົນຊາວໜຸ່ມພາຍໃນບ້ານ, ເຊິ່ງໄດ້ພ້ອມກັນເຮັດບຸນຢ່າງຫຼວງຫຼາຍ ເພື່ອສືບສານຮັກສາຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດໃຫ້ຄົງຢູ່ຕໍ່ໄປ. ໃນພິທີ ບັນດາພຸດທະສາສະນິກະຊົນກໍໄດ້ຮ່ວມກັນຕັກບາດ, ຖວາຍທານ, ບິນທະບາດ, ດອກໄມ້, ທູບທຽນ ແລະ ເຄື່ອງໄຊຍະທານແກ່ພະສົງສາມະເນນ. ຫຼັງຈາກນັ້ນກໍໄດ້ຮ່ວມກັນຟັງທຳປະໂມດ ແລະ ປະກອບພິທີຫຍາດນ້ຳ ເພື່ອອຸທິດສ່ວນບຸນກຸສົນໃຫ້ແກ່ບັນພະບຸລຸດ, ເຈົ້າກຳນາຍເວນ ແລະ ຍາດຕິພີ່ນ້ອງຜູ້ທີ່ໄດ້ລ່ວງລັບໄປແລ້ວ, ພ້ອມທັງຂໍພອນໃຫ້ແກ່ຄອບຄົວ ແລະ ປະຊາຊົນພາຍໃນບ້ານມີຄວາມຢູ່ເຢັນເປັນສຸກ ແລະ ມີສຸຂະພາບທີ່ແຂງແຮງ. ມາເບິ່ງທີ່ວຽກງານປ້ອງກັນຄວາມສະຫງົບ. ທາງ ປກສ ເມືອງໄຊເສດຖາ ຂອງແຂວງອັດຕະປື ໄດ້ມີການສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ. ໃນ 6 ເດືອນຕົ້ນປີ 2026 ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບຂອງເມືອງໄຊເສດຖາ ແຂວງອັດຕະປື ໄດ້ມີຄະດີອາຍາເກີດຂຶ້ນແມ່ນ 16 ເລື່ອງ, ກັກຜູ້ຖືກຫາໄດ້ 19 ຄົນ, ເປັນຍິງໜຶ່ງຄົນ. ໃນນັ້ນມີຄະດີລັກຊັບສາມເລື່ອງ, ຄະດີປຸ້ນຊັບສອງເລື່ອງ, ຄະດີທຳມິດສາຈານສອງເລື່ອງ, ຄະດີທຳຮ້າຍຮ່າງກາຍສີ່ເລື່ອງ, ຄະດີຊຸກເຊື່ອງຊື້ຂາຍຊັບສິນຜິດກົດໝາຍສອງເລື່ອງ, ຄະດີທຳຊຳເລົາເດັກໜຶ່ງເລື່ອງ, ຄະດີເຜີຍແຜ່ສິ່ງລາມົກຜ່ານລະບົບຄອມພິວເຕີໜຶ່ງເລື່ອງ, ຄະດີທຳລາຍເອກະສານກາປະທັບໜຶ່ງເລື່ອງ, ໄດ້ສະຫຼຸບສົ່ງໃຫ້ໄອຍະການສອງເລື່ອງ ແລະ ຊັດມ້ຽນ 11 ເລື່ອງ, ສົ່ງໃຫ້ທາງ ປກສ ຂອງແຂວງດຳເນີນການຕໍ່ໜຶ່ງເລື່ອງ, ພວມດຳເນີນຢູ່ແມ່ນແປດເລື່ອງ, ເກັບກູ້ເຄື່ອງຂອງກາງທີ່ຄົນຮ້າຍລັກໄປສົ່ງຄືນເຈົ້າຂອງ, ມີເງິນຈຳນວນ 11 ລ້ານກວ່າກີບ, ຄຳ 2 ບາດ, ລົດຈັກໜຶ່ງຄັນ, ໂທລະສັບສີ່ໜ່ວຍ, ຄວາຍໜຶ່ງໂຕ ແລະ ພ້ອມນັ້ນກໍໄດ້ທັບມ້າງເປົ້າໝາຍຄ້າຂາຍຢາເສບຕິດໄດ້ເກົ້າຄັ້ງ, ກັກຜູ້ຖືກຫາໄດ້ 11 ຄົນ, ເປັນຍິງສາມຄົນ, ຍຶດຂອງກາງຢາບ້າໄດ້ 1,200 ກວ່າເມັດ, ໂທລະສັບສອງໜ່ວຍ ແລະ ເງິນອີກ 2 ລ້ານກວ່າກີບ. ສ່ວນຄະດີແມ່ນມອບໃຫ້ທາງ ປກສ ແຂວງ ສືບຕໍ່ດຳເນີນຄະດີ. ໃນໂອກາດນີ້ ທ່ານພັນໂທ ລັບແກ້ວ ພົມປີດາ ກຳມະການພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບຂອງເມືອງໄຊເສດຖາ ແຂວງອັດຕະປື ໄດ້ໃຫ້ຮູ້ວ່າ ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະນຳ, ນາຍ ແລະ ພົນຕຳຫຼວດຂອງກອງບັນຊາການ ປກສ ຂອງເມືອງໄຊເສດຖາ ແມ່ນໄດ້ເອົາໃຈໃສ່ຕໍ່ວຽກງານປ້ອງກັນຄວາມສະຫງົບ, ໂດຍສະເພາະການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ແລະ ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ເພີ່ມທະວີການນຳພາຊີ້ນຳກຳລັງໃນການຈັດຕັ້ງປະຕິບັດໜ້າທີ່ວິຊາສະເພາະ, ສຸມໃສ່ສະກັດກັ້ນ ທັບມ້າງ ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆຢ່າງຕັ້ງໜ້າ ແລະ ເຂັ້ມງວດ, ສຸມໃສ່ປະຕິບັດສີ່ຄາດໝາຍຂອງກະຊວງປ້ອງກັນຄວາມສະຫງົບວາງອອກຢ່າງຕໍ່ເນື່ອງ, ເອົາໃຈໃສ່ໂຄສະນາເຜີຍແຜ່ລະບຽບກົດໝາຍ ແລະ ຜົນຮ້າຍຂອງຢາເສບຕິດ, ເອົາໃຈໃສ່ກວດກາຄຸ້ມຄອງຄົນຕ່າງປະເທດ ແລະ ພົນລະເມືອງລາວທີ່ມາພັກເຊົາ, ຫັນເອົາກຳລັງກໍ່ສ້າງຮາກຖານປັບປຸງຊຸກຍູ້ ປກສ ກຸ່ມ ແລະ ປກສ ບ້ານໃຫ້ມີຄວາມເຂັ້ມແຂງ. ແລະ ພ້ອມດຽວກັນນັ້ນ ກໍຍັງໄດ້ຮຽກຮ້ອງມາຍັງພະນັກງານລັດຖະກອນ, ນັກທຸລະກິດ, ຊາວຄ້າຂາຍ ແລະ ພໍ່ແມ່ປະຊາຊົນພາຍໃນເມືອງນີ້ ຈົ່ງຍົກສູງສະຕິເຄົາລົບກົດໝາຍຢ່າງເຂັ້ມງວດ, ເປັນເຈົ້າການໃນການປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ, ຍົກສູງສະຕິຕໍ່ກົນອຸບາຍ ແລະ ເລ່ຫຼ່ຽມການເຄື່ອນໄຫວຂອງກຸ່ມຄົນບໍ່ດີ ເພື່ອຫວັງສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ. ທາງດ້ານ ປກສ ຂອງເມືອງໄຊທານີ ນະຄອນຫຼວງວຽງຈັນ ກໍໄດ້ມີການຈັບຕົວຄົນໄທຜູ້ທີ່ຄ້າຂາຍຢາໄອສ໌ຢູ່ລາວ. ໃນນີ້ສາມາດກັກຕົວຄົນໄທ ຄົນທີ່ເປັນສັນຊາດໄທນີ້ຈຳນວນໄດ້ສາມຄົນ. ເຈົ້າ. ໃນນີ້ແມ່ນເປັນເພດຍິງແມ່ນໜຶ່ງຄົນ. ຈຳນວນຢາໄອສ໌ທີ່ຍຶດໄດ້ນີ້ມີຈຳນວນ 18 ຖົງ ເທົ່າກັບ 118 ກິໂລກຣາມ ພ້ອມກັບເຄື່ອງຂອງກາງອີກຈຳນວນໜຶ່ງ. ທາງເຈົ້າໜ້າທີ່ ປກສ ກຸ່ມບ້ານໄຊ ໄດ້ສົມທົບກັບການຈັດຕັ້ງຂອງບ້ານນາແຄ ໄດ້ລົງໄປກວດແກ້ເປົ້າໝາຍພົວພັນຢາເສບຕິດເປັນປະເພດຢາໄອສ໌ ທີ່ມາພັກເຊົາຢູ່ເຮືອນເຊົ່າຂອງທ້າວ ວິລະຈັນ ອາຍຸ 40 ປີ ອາຊີບພະນັກງານຢູ່ໜ່ວຍ 19 ຂອງບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງສາມາດກັກຕົວເປົ້າໝາຍໄດ້ທັງໝົດແມ່ນສາມຄົນ, ໃນນີ້ເປັນຍິງໜຶ່ງຄົນ ປະກອບມີທ້າວ ນິກອນ ຈຸມລະມະນີ ຫຼືວ່າຊື່ທ້າວບັງ ອາຍຸ 36 ປີ ອາຊີບກຳມະກອນ ສັນຊາດໄທ, ທ້າວ ນັນທະນັດນີ້ແມ່ນມີອາຍຸແມ່ນ 25 ປີ ອາຊີບເປັນກຳມະກອນ ເປັນສັນຊາດໄທ ແລະ ນາງ ພັດທະລະສີ ລຸງສະຫວ່າງ ອາຍຸ 27 ປີ ສັນຊາດໄທ. ຢາໄອສ໌ທີ່ສາມາດຍຶດໄດ້ໃນຄັ້ງນີ້ມີທັງໝົດແມ່ນ 18 ຖົງ ເທົ່າກັບ 118 ກິໂລກຣາມ ແລະ ເຄື່ອງຂອງກາງແມ່ນປະກອບມີລົດຈັກໜຶ່ງຄັນ ເປັນຮອນດ້າເວຟ 100 ມາເລ ສີດຳ ຟ້າດຳ ໝາຍເລກທະບຽນແມ່ນ ທກ 4280, ໂທລະສັບສາມໜ່ວຍ, ໃບຂັບຂີ່ສີ່ໃບ, ໜັງສືຜ່ານແດນສອງຫົວ, ສາຍຄໍສີເຫຼືອງຄ້າຍຄືຄຳໜຶ່ງເສັ້ນ, ຕຸ້ມຫູສີເຫຼືອງຄ້າຍຄືຄຳໜຶ່ງຄູ່, ແຫວນສີຂາວຄ້າຍຄືກັນກັບເງິນສີ່ວົງ, ບັດປະຈຳຕົວໄທໜຶ່ງບັດ ແລະ ບັດສະແກນຈ່າຍງວດລົດໜຶ່ງບັດ ພ້ອມກັບສຳມະໂນຄົວອີກໜຶ່ງຫົວ. ປັດຈຸບັນຄະດີດັ່ງກ່າວນີ້ແມ່ນຢູ່ໃນຂັ້ນຕອນຂອງການສືບສວນສອບສວນ ຕາມວິຊາສະເພາະຂອງທາງເຈົ້າໜ້າທີ່ພະແນກຕຳຫຼວດ ກອງບັນຊາການ ປກສ ຂອງເມືອງໄຊທານີ ເພື່ອຈະຂະຫຍາຍຜົນຫາກຸ່ມແກ້ງ ແລະ ຜູ້ຮ່ວມຂະບວນການມາລົງໂທດຕາມກົດໝາຍຢ່າງເຂັ້ມງວດ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້ ແລະ ພົບກັນໃໝ່ໃນຂ່າວພາກຕໍ່ໄປ. ສະບາຍດີ. ສະບາຍດີ.